ລະບຽບການໄວ້ທຸກລະດັບຊາດ ເພື່ອສະແດງຄວາມຮູ້ບຸນຄຸນອັນເລິກເຊິ່ງ ແລະ ຄວາມອາໄລຮັກອັນສຸດຊຶ້ງ ເຖິງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຄະນະຮັບຜິດຊອບພິທີຊາປະນະກິດສົບລະດັບຊາດ ອອກລະບຽບການໄວ້ທຸກດັ່ງນີ້: ໜຶ່ງ, ໃຫ້ຈັດຕັ້ງພິທີໄວ້ທຸກໃນທົ່ວປະເທດເປັນເວລາ 5 ວັນ, ນັບແຕ່ວັນທີ 3 ເມສາ 2025 ເຖິງວັນທີ 7 ເມສາ 2025. ຕະຫຼອດໄລຍະເວລາໄວ້ທຸກ, ໃຫ້ງົດທຸກກິດຈະກຳກ່ຽວກັບການຈັດງານລ້ຽງ, ການແຂ່ງຂັນກິລາສິລະປະ ແລະ ງານບັນເທີງທຸກປະເພດ. ສອງ, ໃຫ້ອົງການຕ່າງໆຂອງພັກ, ລັດ, ອົງການຈັດຕັ້ງມະຫາຊົນ ແລະ ອົງການປົກຄອງແຕ່ລະຂັ້ນ, ສຳນັກງານຜູ້ຕາງໜ້າແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳຢູ່ຕ່າງປະເທດ ເອົາທຸງຊາດ ແລະ ທຸງພັກລົງເຄິ່ງເສົາ ນັບແຕ່ວັນທີ 3 ເມສາ 2025 ເຖິງວັນທີ 7 ເມສາ 2025. ໃຫ້ສຳນັກງານຜູ້ຕາງໜ້າແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳຢູ່ຕ່າງປະເທດ ກະກຽມສະຖານທີ່ຈັດຕັ້ງໄວ້ອາໄລ, ເປີດປຶ້ມໄວ້ອາໄລຢູ່ສຳນັກງານຂອງຕົນ. ສາມ, ຢູ່ນະຄອນຫຼວງວຽງຈັນ ຈະໄດ້ຈັດຕັ້ງການເຂົ້າຄຳນັບສົບເປັນເວລາ 4 ວັນ, ເລີ່ມແຕ່ວັນທີ 3 ເຖິງວັນທີ 6 ເມສາ 2025. ຕອນເຊົ້າ ເລີ່ມແຕ່ເວລາ 8 ໂມງ 30 ເຖິງເວລາ 12 ໂມງ, ຕອນບ່າຍ ເລີ່ມແຕ່ເວລາ 14 ໂມງ ເຖິງເວລາ 17 ໂມງ. ບັນດາກະຊວງ, ອົງການຂັ້ນສູນກາງ ແລະ ນະຄອນຫຼວງວຽງຈັນ, ບັນດາແຂວງ, ອົງການຈັດຕັ້ງສັງຄົມ, ຫົວໜ່ວຍຮາກຖານ, ຕະຫຼອດເຖິງພີ່ນ້ອງປະຊາຊົນ, ຍາດມິດທີ່ຢູ່ໃກ້ ແລະ ໄກ, ຈົ່ງຈັດຕັ້ງຄະນະເຂົ້າຄຳນັບສົບຕາມວັນເວລາທີ່ກຳນົດໄວ້. ສີ່, ພິທີຊາປະນະກິດສົບລະດັບຊາດ ຈະໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 7 ເມສາ 2025 ເລີ່ມແຕ່ເວລາ 13 ໂມງເປັນຕົ້ນໄປ ທີ່ເດີ່ນພະທາດຫຼວງ ນະຄອນຫຼວງວຽງຈັນ. ຄະນະຮັບຜິດຊອບພິທີຊາປະນະກິດສົບລະດັບຊາດ.